ເປີດພາບມາພີ່ນ້ອງເອີຍ ຢູ່ບ້ານເດີພີ່ນ້ອງເດີ ຝົນຕົກພາຍຸເຂົ້າພີ່ນ້ອງເອີຍ. ຕັ້ງແຕ່ມື້ຄືນນີ້ແຫຼະ ບ່າວຕູນກໍຮູ້ສຶກເປັນຫ່ວງທາງທີມງານຊ່າງເພິ່ນ ເພິ່ນຢູ່ນີ້ ແລ້ວກໍຮູ້ສຶກເປັນຫ່ວງບ່ອນໃດ ເປັນຫ່ວງບ່ອນເຂົາເຈົ້າກໍ່ ເຂົາເຈົ້າໂບກຫັ້ນລະ ຢ້ານວ່ານ້ຳຝົນມັນຖືກໃສ່ຝາ ແລ້ວກໍມັນຊິບໍ່ງາມພີ່ນ້ອງເນາະ. ນີ້ຄືຈັ່ງຊີ້ ນີ້ຍັງບໍ່ທັນໄດ້ກໍ່ ເບິ່ງນີ້ ບໍ່ທັນໄດ້ໂບກ ເພາະວ່າຝົນຕົກ. ຕອນນີ້ເຊົາແດ່ໜ້ອຍໜຶ່ງ ເຊົາແດ່ໜ້ອຍໜຶ່ງຕອນນີ້ພີ່ນ້ອງເອີຍ. ເຈົ້າ ເອົາ ກາບທັກທາຍສະບາຍດີ ແລ້ວກະສະຫວັດດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນເດີພີ່ນ້ອງເດີ. ບ່າວຕູນກະຢູ່ໃນບ່ອນພີ່ນ້ອງເອີຍ ນີ້ລຸກແຕ່ບ່ອນ ແລ້ວກະຕົງມາພີ້ເລີຍ. ພໍດີທາງຊ່າງໂທນຳ ຕອນເຊົ້າບ່າວຕູນໂທຖາມວ່າເຮັດບໍ່ ເພິ່ນວ່າເພິ່ນໜ້າຈະບໍ່ໄດ້ເຮັດ ເພາະວ່າຝົນຕົກ ເພິ່ນຈະພັກຜ່ອນຢຸດງານ. ແຕ່ວ່າໜ້າຈະແມ່ນເພິ່ນຄິດວ່າ ຝົນຕົກຈັ່ງຊີ້ກໍບໍ່ເຮັດຢູ່ນອກ ເຮັດຢູ່ໃນເອົາ ແລ້ວກໍເພິ່ນໂທຫາບ່າວຕູນ ແລ້ວວ່າມີວຽກຈະຄຸຍນຳ ຈັກວຽກຫຍັງບໍ່ທັນຮູ້ພີ່ນ້ອງເນາະ. ຕອນນີ້ທາງທີມງານຊ່າງເພິ່ນກໍຢູ່ໃນເຮືອນໃນຊານພຸ້ນລະ ດຽວຈັກໜ້ອຍເຂົ້າໄປຫາທີມງານຊ່າງເພິ່ນພີ່ນ້ອງເອີຍ. ແຕ່ວ່າກ່ອນໄປຫາທີມງານຊ່າງເພິ່ນກໍ ດຽວບ່າວຕູນຊິພາໄປເບິ່ງທາງນີ້ກ່ອນພີ່ນ້ອງເອີຍ. ນີ້ ໂອ້ຍ ໂອ້ຍ ໂທ້ ໂທ້ ໂທ້. ປາຈ້າ ຈ້າ ນີ້ ໂອ້ ເຮັດເຕັມມື້ເລີຍວ່ານີ້ພີ່ນ້ອງ ຈົນມືດຈົນຄ່ຳ ທາງທີມງານຊ່າງເພິ່ນເຮັດໂຕນີ້ເດີພີ່ນ້ອງເດີ. ນີ້ຍັງບໍ່ທັນໄດ້ເກັບລາຍລະອຽດໄດ້ນີ້ເດ້. ນີ້ກໍຈັ່ງຊີ້ຍັງຢູ່ ຍັງບໍ່ທັນໄດ້ເອົາໝາກອອກ ຖ້າເອົາໝາກອອກກໍຄືໄດ້ເກັບລາຍລະອຽດແລ້ວກໍແລ້ວເລີຍ ຈົບ. ສຳລັບຝາດ້ານຫຼັງ ມັນຈະຕໍ່ດ້ານຂ້າງອີກບາດນີ້ ຕໍ່ດ້ານຂ້າງ. ແຕ່ວ່າປູນເຮົານີ້ກະຄ່ອນຂ້າງວ່າຊິໝົດແຫຼະ ຊິໝົດແລ້ວ ແຕ່ມີແຕ່ວ່າບ່າວຕູນຊິເຂົ້າໄປຖາມທາງຊ່າງເລີຍວ່າ ຖ້າໃຫ້ຊື້ປູນຕື່ມ ແມ່ນຊື້ປະມານຈັກສອບແມ່ນບໍ່? ດຽວຊິໄປຖາມຊ່າງເພິ່ນ ແລ້ວກະທີ່ເພິ່ນໂທຫາບ່າວຕູນນີ້ ເພິ່ນຕ້ອງການຫຍັງພີ່ນ້ອງເອີຍ. ດຽວຊິເຂົ້າໄປຖາມທາງຊ່າງເພິ່ນເລີຍ. ນີ້ ຖືວ່າບໍ່ໄດ້ມີຄວາມຄືບໜ້າຫຍັງເລີຍໃນມື້ນີ້ພີ່ນ້ອງ. ມີແຕ່ຕົວວານນີ້ຫັ້ນແຫຼະ ຕົວຝາດ້ານຫຼັງຫັ້ນກະແລ້ວ ຢ່າງທີ່ບ່າວຕູນໄດ້ຖ່າຍ ແລ້ວກະໄດ້ບອກພີ່ບອກນ້ອງຫັ້ນລະ. ທາງຊ່າງເພິ່ນໄດ້ຂຶ້ນປູນແລ້ວເດ້ ຈັ່ງໃດເພິ່ນກໍຕ້ອງເຮັດໃຫ້ມັນແລ້ວເລີຍ ຖ້າເຮັດບໍ່ແລ້ວກໍຄືຈົບງານ ຈົບເຮເລີຍ. ເພາະວ່າບັດປູນແຫ້ງຈັ່ງຊີ້ມັນກະຂີ້ລ້າຍ ເພາະສະນັ້ນເພິ່ນຕ້ອງໄດ້ເຮັດໃຫ້ມັນແລ້ວເລີຍ ເວລາຂຶ້ນປູນປຸບ ກໍຕ້ອງໄດ້ເຮັດໃຫ້ມັນແລ້ວເລີຍ. ສະຫຼຸບຕອນນີ້ກໍຄືຍັງສອງຂ້າງ ສອງດ້ານເດີພີ່ນ້ອງເດີ ດ້ານຂ້າງແລ້ວກໍດ້ານໜ້ານີ້. ເພາະວ່າດ້ານນອກມັນມີ ດ້ານນອກກໍຄືມີຢູ່ສາມດ້ານ ສີ່ດ້ານ ໜ້າ ຫຼັງ ຊ້າຍ ຂວາ ມີສີ່ດ້ານ. ນີ້ກໍຍັງຢູ່ດ້ານຊ້າຍ ແລ້ວກັບດ້ານໜ້າ ດ້ານໜ້າກໍຄືຕົວນີ້ ສຳລັບທາງນອກ. ຄັນຝົນບໍ່ຕົກມື້ນີ້ນີ້ ຄິດວ່າໜ້າຈະໄດ້ ທາງທີມງານຊ່າງໄດ້ດຳເນີນຢູ່ ແຕ່ວ່າຝົນຕົກ ອັນນີ້ກໍໄດ້ບໍ່ທັນໄດ້ມາມ້າງຊ້ຳ. ໂອ້ ນີ້ບໍ່ທັນໄດ້ມ້າງຊ້ຳພີ່ນ້ອງເອີຍ. ນີ້ ໄປ ດຽວເຂົ້າໄປຫາທີມງານຊ່າງກ່ອນວ່າເພິ່ນຕ້ອງການຫຍັງ. ນີ້ ອໍ ນີ້ເພິ່ນລົງປູນແລ້ວພີ່ນ້ອງເອີຍ ລົງປູນ ແຕ່ວ່າຍັງບໍ່ທັນໄດ້ເກັບລາຍລະອຽດຊື່ໆ ເສົານີ້. ສຳລັບວຽກມື້ນີ້ນີ້ແມ່ນເພິ່ນຢູ່ໃນເດີພີ່ນ້ອງເອີຍ. ບ່າວຕູນຄິດວ່າເພິ່ນບໍ່ໄດ້ເຮັດ ເພາະວ່າບ່າວຕູນຖາມທຳອິດນະ ເພິ່ນວ່າເພິ່ນບໍ່ໄດ້ເຮັດ ເພິ່ນລົງປູນແລ້ວນະ ຈະຢູ່ໃນ. ນີ້ທາງຊ່າງມ່ວນເພິ່ນ. ສະບາຍດີອ້າຍເດີ. ກຳລັງເກັບເສົາ ກຳລັງເກັບມຸມເສົາຢູ່ພີ່ນ້ອງ ລຽມເສົາ. ກຳລັງຕິດລຽມ ຕິດລຽມ ລຽມເນາະ. ພໍດີນ້ອງຄິດວ່າອ້າຍບໍ່ໄດ້ເຮັດ ເພາະວ່າຝົນຕົກ. ຝົນຕົກ ວ່າຊິໂບກຢູ່ ແຕ່ວ່າຝົນຕົກ ເລີຍມາເຮັດຢູ່ໃນຊະ. ອໍ ເຮັດວຽກຢູ່ໃນເນາະ. ແມ່ນ. ພໍດີເຫັນຊ່າງໜ່ວຍໂທມາ ບອກໃຫ້ມາຫາ ມີອີ່ຫຍັງ? ຢາກໄດ້ສາມຫຼ່ຽມ. ໂອ້ ສາມຫຼ່ຽມ. ແມ່ນ. ຕົວແບບນີ້ນີ້? ແມ່ນໆ ແບບນີ້ແຫຼະ. ເອີ. ນີ້ເພາະສາມຫຼ່ຽມຕົວນີ້ມັນເກົ່າແລ້ວ. ຈະໄດ້ສາມຫຼ່ຽມ. ເວລາເອົາຕິດມັນກໍຄົດໂຄ້ງແບບນີ້. ໂອ້ ໂດຍໆ ໃສ່ ນີ້ໆໆ ແບບນີ້ ມັນຊິຄົດ ມັນບໍ່ຢາກຊື່ປານໃດເນາະ. ແມ່ນໆ ເອົາຢາກໄດ້ອັນໃໝ່. ຫຼືຊິ ເພາະວ່າສາມຫຼ່ຽມນີ້ໃສ່ດົນແລ້ວ ມັນຄົດມັນນັ້ນນະ ມັນບໍ່ໄດ້ປານໃດ. ເພາະມັນເອົາຢູ່ໃດມັນງາມນະ ໄປຊື້ອັນໃໝ່. ນີ້ແຫຼະໂຕທີ່ພໍ່ແມ່ພີ່ນ້ອງເປັນຫ່ວງ ເພິ່ນຖາມຫຼາຍໃນຄອມເມັນວ່າ ບ່າວຕູນເປັນຫຍັງຄືບໍ່ໃຫ້ຊ່າງໂບກເສົາແດ່ຈັບຫຼ່ຽມ ເພິ່ນຄິດວ່າຊ່າງຊິບໍ່ໂບກໃຫ້ ບ່າວຕູນວ່າເພິ່ນຊິໂບກເດີ ແຕ່ວ່າເພິ່ນໂບກຝາກ່ອນ ເພິ່ນໂບກຝາໃຫ້ແລ້ວກ່ອນ ແລ້ວເພິ່ນຈຶ່ງມາເກັບຫຼ່ຽມເສົາບາດດຽວ ແລ້ວມັນແລ້ວເລີຍ. ນີ້ແຫຼະ ເພິ່ນກະພໍດີມື້ນີ້ວ່າງ ກະສ່ຳວ່າວ່າງຫັ້ນແຫຼະ ເພາະວ່າທາງນອກເຮັດບໍ່ໄດ້ ຝົນຕົກ ເພິ່ນກະເລີຍມາເຮັດຢູ່ດ້ານນອກນີ້. ສຳລັບເສົາດ້ານໃນ ບ່າວຕູນກະຊິບໍ່ໃຫ້ແບບວ່າທາງທີມງານຊ່າງຕົບແຕ່ງຫຼາຍ ແບບວ່າໃຫ້ມັນໃຫຍ່ ພຽງແຕ່ໂບກໃຫ້ມັນລຽບຊື່ໆ ແບບບໍ່ແມ່ນວ່າຊິໃຫ້ຄົນເບິ່ງຫັ້ນນະ. ກະເຫັນຢູ່ຄັນເຂົ້າມາໃນ ແຕ່ໂບກໃຫ້ມັນລຽບຊື່ໆ ແລ້ວກະເກັບຫຼ່ຽມ ເຮັດຈັ່ງຊີ້. ເກັບຫຼ່ຽມຮຽບຮ້ອຍພີ່ນ້ອງເອີຍ. ມັນກະຫຼາຍເສົາຢູ່ ຢູ່ໃນນີ້ພີ່ນ້ອງເອີຍ ຫຼາຍເສົາຢູ່ ເພາະວ່າສ່ວນຫຼາຍອັນນີ້ແມ່ນກໍ່ນອກ ບໍ່ໄດ້ກໍ່ໃນ. ເພິ່ນຕິດບໍ່ເລິກປານໃດ. ແລ້ວກະຢາກຖາມອ້າຍ ເລື່ອງປູນນີ້ ຕາມທີ່ຍັງເຫຼືອບໍ່ທັນໄດ້ໂບກນີ້ ແລ້ວກະປະມານຈັກສອບຊິໄດ້ຊື້ຕື່ມ? ປະມານອີກ 15 ສອບ. ປະມານ 15 ສອບ. ແມ່ນ. ພໍເລີຍບໍ່ ຫຼືວ່າ? ພໍ 15 ສອບ ພໍເອົາມາຕື່ມຕົວເກົ່າ. 15 ສອບ. ຄືຍັງຝາທາງຂ້າງນີ້ ດ້ານນອກ ປະມານຈັກສອບໃສ່? ຝາທາງນອກຫັ້ນບໍ່? ຫ້າ ປະມານສ່ຳຫ້າສອບ. ປະມານ ບໍ່ເດ້ ກວ່າບໍ່? ແປດເກົ້າສອບນະ. ໂອ້ ສະເພາະຕົວຂ້າງນີ້ເດ້? ແມ່ນໆ ທາງນອກ ໄລ່ຮອບເລີຍເດ້ ໄປພຸ້ນຮອບ ທາງນອກ ທາງໃນກະຍັງປະມານສີ່ຫ້າຝາ. ສີ່ຫ້າຝາ ແມ່ນໆ ປະມານ 15 ສອບນີ້. ໜຶ່ງ ໂອ້ ຫຼາຍເດ້ ຫ້າຝາພຸ້ນ ທາງໃນນີ້ ຫ້ອງນີ້ກະບໍ່ທັນໄດ້ໂບກພີ່ນ້ອງ ສະເພາະທາງນັ້ນ ຫຼືທາງຫຼັງ ພໍດີຫ້ອງນອນທີ່ທີມງານນອນນີ້ບໍ່ໄດ້ໂບກ. ຊິໂບກສຸດທ້າຍ ຊິຄ້ານຄົນເອົາເຄື່ອງອອກ. ໄປ ຢ່າໄປພຸ້ນເຮົາ ໄດ້ຍິນສຽງພວກນັ້ນ. ແຕ່ຟັງກ່ອນ ໂຕນີ້ນີ້ ມີວິທີແກ້ບໍ່ນີ້ ໂຕມັນຍ້ອຍນີ້? ໄດ້ແກ້ ໄດ້ ໄດ້ ໄດ້. ເພາະວ່າ ວັນນັ້ນຊິແກ້ໃຫ້. ເພາະວ່າທີມງານໄດ້ໂບກກ່ອນ ແລ້ວກະທີມງານອ້າຍນ້ອງມາເທຄານນຳຫຼັງ ກະເລີຍມາຍ້ອຍຈັ່ງຊີ້. ແກ້ກະຄືຈະເອົາກະດາດອີ່ຫຍັງມາ ກະດາດຊາຍຖູອອກ ມາຂັດ ຂັດເນາະ ຂັດໃຫ້ມັນອອກ ແມ່ນ. ຢ່າງທີ່ພໍ່ແມ່ນ້ອງເຫັນນັ້ນແຫຼະ ຝົນຕົກເລີຍ ດ້ານນອກກະມີແຕ່ລົມພັດນີ້. ເອົາ ເຂົ້າໄປດ້ານໃນບາດນີ້ ນີ້ພີ່ນ້ອງເນາະ ຊາຍທີ່ຄ່ອນຂ້າງວ່າເມັດໃຫຍ່ ຈະເຫັນ ຍັງເຫັນຢູ່ນີ້ ແຕ່ວ່າດ້ານນອກນີ້ ທາງອ້າຍມ່ວນ ແລະ ທີມງານໃສ່ຊາຍທີ່ສັ່ງຊື້ຈາກປາກເຊຫັ້ນ ຄ່ອນຂ້າງວ່າລຽບດີ. ມັນອອກແບບນີ້ແຫຼະ. ໂອ້ໂຫ ແບບນີ້ນີ້ບໍ່ເອົາລະຊາຍນີ້ ອີ່ຫຼີ. ແບບນີ້ແຫຼະຊາຍ ເຮົາໄດ້ບັດເວລາລົງສີນີ້ ເຮົາໄດ້ຂັດ ຕ້ອງໄດ້ຂັດ. ຖ້າວ່າຊາຍແຫຼບນີ້ບໍ່ຂັດກະໄດ້ ເພາະວ່າມັນບໍ່ໄດ້ອອກແບບນີ້ເດ້. ເວລາເຮົາປັ່ນມັນຊິແໜ້ນ ມັນຊິເຂົ້າໃນເລີຍ. ຈະລຽບເລີຍເນາະ. ແມ່ນ. ນີ້ເວລາຊາຍມັນໃຫຍ່ນີ້ ເວລາເຮົາລົງຟອງ ບັດເຮົາລົງຟອງປຶບນີ້ ມັນກະຊິເຫັນແບບນີ້ແຫຼະ. ຕອນບໍ່ທັນໄດ້ແຫ້ງເບິ່ງຄືມັນງາມຢູ່ ບັດແຫ້ງແລ້ວ ຈຶ່ງ ເວລາມັນແຫ້ງນີ້ເປັນລາຍໜຶ່ງແລ້ວ. ມັນເປັນນະ ມັນກະອອກມາແບບນີ້ເດ້. ບໍ່ແມ່ນວ່າລົງຟອງບໍ່ກ້ຽງ ມັນເປັນແບບນີ້ ຊາຍມັນຮຶກໂພດ. ເປັນນຳຊາຍເນາະ. ແມ່ນ. ພາະສະນັ້ນຈຶ່ງເອົາຊາຍງາມໆມາໃສ່ຝານີ້. ແລ້ວກໍຕົວນີ້ເດ ຊິເຮັດມື້ໃດນີ້? ນີ້ບໍ່? ແມ່ນ. ຖ້າຕິດຫຼ່ຽມເສົາແລ້ວກໍຊິໄດ້ຕິດເລີຍແຫຼະນະ. ນະ ຖ້າຕິດຫຼ່ຽມເສົາແລ້ວຈັ່ງແມ່ນອັນນີ້ເນາະ. ແມ່ນ ຖ້າບໍ່ທັນມື້ນີ້ກໍຊິແມ່ນມື້ອື່ນນັ້ນແຫຼະ ຈະໄດ້ຕິດ. ຕິດແລ້ວເບິດ ມັນໄດ້ເບິດແລ້ວຈຶ່ງຊິໂບກ ປິດທ້າຍ ໂບກນຳຫຼັງ. ຖ້າວ່າຊິໃສ່ສາມຫຼ່ຽມໂບກເລີຍ ໂບກເລີຍ ຢ້ານບໍ່ແນ່ນອນ. ຕ້ອງໄດ້ເຮັດແນວໃດບັດນີ້? ຕ້ອງໄດ້ດິງກ່ອນ. ໃສ່ດິງ. ແມ່ນ. ເຮົາກໍຕ້ອງໃຫ້ມັນໄດ້ດິງໄດ້ສາກ ຂອງວ່າເຂົາເຮັດຕົວນັ້ນມັນສາກມາແລ້ວຢູ່ແລ້ວ. ຖ້າເຮົາເຮັດມັນບໍ່ສາກມັນຊິບໍ່ໄດ້. ມັນກໍ ມັນໝາຍຄວາມວ່າບັດເວລາເຂົາໃສ່ປຶບ ບ່ອນມັນໂກນກໍຊິໂກນຫຼາຍນີ້ນະ. ເອີ ເນາະ. ເຮົາກໍຕ້ອງໄດ້ເຮັດໃຫ້ມັນສາກຂ້າງແນ່ໄດ້ລະ. ແຕ່ວ່າຄັນຊິແປງໃຫ້ມັນສາກ ມັນກໍຊິບໍ່ໄດ້ເດ້ ສ່ຳນີ້ເດ້. ເອີ ກໍຄັນວ່າຊິແປງໃຫ້ວ່າມັນສາກອີ່ຫຼີ ມັນກໍຊິບໍ່ໄດ້ກວ້າງປະມານນີ້. ບໍ່ໄດ້ກວ້າງສ່ຳນີ້ເນາະ. ບໍ່ ເພີ່ມມັນກໍຊິເຂົ້າເບື້ອງລະປະມານສ່ຳນີ້ ບາງເທື່ອກໍ ແນ່ນອນແຫຼະ ຕ້ອງເຂົ້າ. ອັນນີ້ກໍນ້ອງເອງກໍເພື່ອຄືກັນນັ້ນແຫຼະ ເພື່ອ ແມ່ນ ບັດເວລາໂບກມັນຈະ ມັນເປັນນຳຝາ ມັນເປັນນຳເສົາກໍບໍ່ຈັກ ມັນໂລມເຂົ້າມາໃນນີ້ນະ. ມັນໂລມເຂົ້າມາໃນບໍ່ອັນນີ້? ແມ່ນໆ ຝາເຮືອນນີ້ ນີ້ເດ້ ນີ້ເດ້. ຫຼືວ່າເປັນນຳເສົາບໍ່? ຫຼືວ່າເປັນນຳເສົາແຫຼະ ເຂົາຕັ້ງເສົາ ນີ້ເຫັນບໍ່? ເວລາໃສ່ດິງແຕ່ແຈນັ້ນເນາະ ຢ່ອນລົງມາປຶບ ດິງມັນຊິເຂົ້າມາໃນ. ມັນເຂົ້າໃນ. ແມ່ນ. ນີ້ວິທີແກ້ໄຂນີ້ມີແຕ່ຢ່ອນທາງໃນແຫຼະ. ເຮົາຊິຢ່ອນທາງໃນນີ້ ຖ້າມັນໄດ້ທາງໃນກໍຢ່ອນທາງໃນ ແລ້ວກໍແທກອອກນອກໄວ້ຈັກຫຸ່ນ ຊິເອົາອອກນະ. ເຮັດໜ້າແປດຫຸ່ນບໍ່ ໜ້າເຈັດຫຸ່ນບໍ່ ໜ້າ 10 ຫຸ່ນບໍ່. ຕົວນີ້ກໍ ຕິດຫຼ່ຽມເອົາ ມອບໃຫ້ທາງຊ່າງເລີຍ ມີວິທີແກ້ໄຂແນວໃດກໍແກ້ໄຂເທົ່າທີ່ແກ້ໄຂໄດ້ຫັ້ນແຫຼະ. ແມ່ນ. ຖ້າມັນແກ້ໄຂບໍ່ໄດ້ກໍຊິບໍ່ໂທດໃຜດອກ. ໄດ້ຢູ່ ໄດ້ຢູ່. ໄດ້ຢູ່. ໄດ້ເນາະ. ໄດ້. ຄ່ອນຂ້າງວ່າທີມງານກໍ່ກໍບໍ່ໄດ້ງາມປານໃດ. ຕອນນີ້ກໍຄຸຍກັນກັບຊ່າງເລື່ອງຊິແກ້ຕົວນີ້ແນວໃດ ເພາະວ່າທາງຊ່າງເພິ່ນມາແທກເບິ່ງແລ້ວເພິ່ນວ່າມັນອາດຈະລົມເຂົ້າໃນຝານີ້ ແລ້ວເພິ່ນກໍມີວິທີແກ້ ເພິ່ນວ່າມີວິທີແກ້ຂອງເພິ່ນ. ແຕ່ວິທີແກ້ ຖືກຫຼາຍຈອກ. ທາງຊ່າງກິນ ຊິບໍ່ປິດບັງແລ້ວພີ່ນ້ອງເອີຍ ເພາະວ່າຝົນຕົກນີ້ ເພິ່ນພັກຜ່ອນກິນເຫຼົ້າພີ່ນ້ອງ ບໍ່ປິດບັງເລີຍ. ຄ່ອຍແຫ້ງ ແຕ່ວ່າສາມມ້ວນນີ້ກິນບໍ່ໄດ້. ຄ່ອຍແຫ້ງ ຄ່ອຍແຫ້ງແລ້ວເດ້. ອັນນີ້ກໍຮຽບຮ້ອຍແລ້ວ. ຮຽບຮ້ອຍແລ້ວ ມີແຕ່ຖ້າໂບກ. ຍັງແຕ່ໂບກບາດດຽວ ຈັບຫຼ່ຽມນີ້ມັນຮຽບຮ້ອຍ. ຍັງຊິໄດ້ໄປບໍ່ ຖ້າແຕ່ງແລ້ວງານນີ້? ບໍ່ຈັກແຫຼະ 50 50. 50 50. 50 50. ກໍໄປ ຄັນທັນກໍໄປ. ຢ້ານມັນຍາກ ບັນຫາເລື່ອງເງິນ ບໍ່ຢາກໄປ. ເພາະມັນເປັນໂຄງການນະ. ເອີ ເປັນຂອງໂຄງການ. ແມ່ນ ເງິນມັນມາເປັນງວດນະ. ຖ້າວ່າລົມກັນຕົກລົງກັນໄດ້ກໍໄປ ຄັນບໍ່ກໍບໍ່ຢາກໄປລະ ຢ້ານມັນຍາກນະ. ເພາະວ່າໂຄງການນີ້ເຄີຍເຮັດນະ. ພໍດີນ້ອງກໍມີເລື່ອງຢາກຈະເວົ້າໜ້ອຍໜຶ່ງຢູ່ ຢາກຈະຖາມທີມງານຊ່າງນະ. ບາງເທື່ອວ່າແບບຂາດເຂີນ ແບບຢາກໄດ້ຫັ້ນນະ ແບບຢາກມີເງິນໃຊ້ ກໍບໍ່ຕ້ອງເກງໃຈ. ສົມມຸດວ່າຢາກເບີກກ່ອນຫັ້ນນະ ກໍເບີກໄດ້. ແມ່ນໆ ຢາກເບີກສ່ຳພໍໃຊ້ອີ່ຫຍັງຫັ້ນນະ ກໍຊິໃຫ້. ບໍ່ ຄືພໍໃຊ້ຢູ່ດອກ ແຕ່ໄດ້ສີ່ຫ້າມື້. ແຕ່ຖ້າມີກໍເກັບໄວ້ ແລ້ວກໍເອົາບາດດຽວເລີຍຫັ້ນນະ. ຄືໄດ້ຢູ່ດອກ ສ່ຳໃຊ້. ກໍໄດ້ເວົ້າຢູ່ນຳຊ່າງໜ່ວຍວ່າ ບໍ່ຕ້ອງເກງໃຈເດີ ຖ້າສົມມຸດວ່າມີແນວຈຳເປັນຫັ້ນນະ ມີແນວຈຳເປັນ ບໍ່ມີເງິນໃຊ້ຫັ້ນນະ ກໍ ມີແຕ່ ຂໍເບີກກ່ອນກໍໄດ້. ສາມຫຼ່ຽມຫັ້ນແຫຼະຢາກໄດ້. ແຕ່ສາມຫຼ່ຽມເນາະ ຕອນນີ້ເນາະ. ແມ່ນ. ແຕ່ສາມຫຼ່ຽມ. ກິນເຂົ້າກິນນ້ຳແລ້ວບໍ່? ຍັງ ຍັງ. ຍັງ. ພໍດີເລີຍອອກໄປເລີຍ ຊິໄປຊື້ຂອງກິນເລີຍ. ຄິດວ່າຊິກິນຫຍັງໄດ້ນີ້ອ້າຍ? ສຳລັບຂອງກິນຢູ່ບ້ານເຮົາເດ້ ບໍ່ໄດ້ເຂົ້າໃນເມືອງ. ຂອງກິນຢູ່ບ້ານເຮົາກໍມີແຕ່ປາດຸກຫັ້ນແຫຼະ ມີປາ ແລ້ວກໍຊີ້ນໝູ. ຊື້ຫຍັງກໍໄດ້. ຊື້ຫຍັງກໍໄດ້. ໂອ້ ອ້າຍກິນບໍ່ໄດ້ເດ້ກະເພາະ. ເອີ ກິນບໍ່ຢາກໄດ້ຫັ້ນແຫຼະ. ນັ້ນ ນີ້ເປັນກະເພາະພີ່ນ້ອງເອີຍ ຊ່າງມ່ວນເພິ່ນເປັນກະເພາະ. ພໍດີນ້ອງບອງວ່າມີຢາພື້ນເມືອງວ່າຊັ້ນ ແຕ່ບໍ່ທັນໄດ້ລົງໄປເອົານຳແມ່ເຖົ້າ. ລອງກິນ ມັນແລ້ວແຕ່ຄົນເດ້ ກິນຕົວນັ້ນເດ້. ບາງຄົນກິນກໍດີ ດີເລີຍ ກິນແບບ ກິນປຸບແລ້ວເຊົາແລ້ວ ກິນເຜັດໄດ້ເລີຍ. ບາງຄົນກໍກິນແລ້ວມັນບໍ່ເຊົາຈັກເທື່ອກໍມີ. ຄົນບໍ່ຖືກເນາະ. ແມ່ນ ບໍ່ຖືກທາດບໍ່ ຫຼືວ່າແນວໃດ? ແມ່ນ. ປະມານນັ້ນ. ມັນບໍ່ຖືກ ມັນກະເພາະມັນມີຫຼາຍຢ່າງນະ. ແມ່ນໆ ກະເພາະມັນຫຼາຍຢ່າງ. ແມ່ນ ມີຫຼາຍຢ່າງ ກະເພາະລຳໄສ້ ສາມສີ່ຢ່າງ ກະ ເພາະອາຫານບໍ່ຈັ່ງຊີ້. ແມ່ນ ຂອງອ້າຍນະເປັນກະເພາະຫຍັງ? ບໍ່ຈັກຊິວ່ານະ ມັນເວລາມັນເປັນຫັ້ນ ມັນຮ້ອນ ມັນປັ່ນ ແລ້ວກະມັນຄືມີແນວກັດໆໆໆ ມັນໄປ. ເອີ ກະເພາະລຳໄສ້ຂອງອ້າຍຊັ້ນ. ມັນໄປມັນມາ. ແຕ່ວ່າກິນເຂົ້າແຊບ. ກິນເຂົ້າກິນນ້ຳອີ່ຫຍັງປົກກະຕິ. ກະເພາະລຳໄສ້. ແຕ່ເວລາຖ້າກິນປະເພດຊີ້ນ ຊິກິນຫຼາຍກໍບໍ່ໄດ້ເດ້. ຊີ້ນກິນຫຼາຍກໍບໍ່ໄດ້. ບໍ່ ປະເພດດິບນັ້ນ ໂອ້ ແຮງແລ້ວ. ເອົາ ພີ່ນ້ອງເອີຍ ຜູ້ໃດທີ່ເປັນແພດເປັນໝໍກໍລອງແນະນຳໃຫ້ຊ່າງມ່ວນແດ່ເດີ ເພິ່ນມີອາການປະມານນີ້ແຫຼະ ຢ່າງທີ່ເພິ່ນເວົ້າ ກິນເຂົ້າກິນນ້ຳປົກກະຕິໄດ້ ແຕ່ວ່າເວລາກິນແລ້ວລະຄືມີຫຍັງກັດກິນຢູ່ໃນທ້ອງ. ແມ່ນ. ຈັກແມ່ນກະເພາະ ຈັກແມ່ນບໍ່ ບໍ່ຮູ້. ກໍລອງແນະນຳເບິ່ງພີ່ນ້ອງເນາະ ຜູ້ໃດທີ່ເປັນແພດເປັນໝໍແດ່ ຫຼືວ່າມີຢາດີແນະນຳ ກໍລອງແນະນຳ ແລ້ວກໍໄປຫາຊື້ແຖວຕະຫຼາດຕາແຕງ ປະມານນັ້ນເດີພີ່ນ້ອງເດີ. ນັ້ນແຫຼະ ໂອເຄ ບັດນີ້ມີແຕ່ນ້ອງກໍຊິອອກໄປຊື້ສາມຫຼ່ຽມກ່ອນ. ເອົາ ໂອເຄ ຂອບໃຈຫຼາຍໆ ອ້າຍ. ມາ ນີ້ ເອົາ ມາທຳອະໄລ? ມາເບິ່ງ. ປາດ ມາປອມໂຕເລີຍເນາະ. ຮະ? ມາເບິ່ງ. ມາເບິ່ງຊື່ໆ. ພໍດີຊິໄປຊື້ສາມຫຼ່ຽມໃຫ້ຊ່າງ ແລ້ວກໍໄປຊື້ຂອງກິນໃຫ້ເພິ່ນເລີຍ. ເພິ່ນຍັງບໍ່ທັນໄດ້ກິນເຂົ້າເດ້. ເຂົ້າທ່ຽງແລ້ວ ເຂົ້າສວຍນີ້ ຕອນນີ້ກໍ ໂອ້ ສວຍແຮງແລ້ວນີ້. ຊື້ຢູ່ນີ້. ຊື້ຢູ່ຮ້ານນີ້ນີ້. ເປັນແກງເປັນຫຍັງມີບໍ່? ແຕ່ເກົາເຫຼົາຢູ່ຮ້ານເອີ. ເກົາເຫຼົາ ເອີ ຊື້ເກົາເຫຼົາເອົາເນາະ. ຢ້ານແຕ່ມັນຊຶມເຂົ້າໂຕນີ້ແຫຼະພີ່ນ້ອງເອີຍ. ນີ້ ພຸ້ນ ປຽກຢູ່ເດ້. ມັນຊຶມແລ້ວບໍ່ຈັກຄັນ ເພາະວ່າບໍ່ທັນໄດ້ໝາກ ບໍ່ຮູ້ວ່າຊຶມຫຼືບໍ່ພີ່ນ້ອງເອີຍ. ຢ້ານອັນນີ້ມັນຊຶມຕາມແປ້ນ ຕາມໄມ້ແປ້ນ. ເອົາ ປະມານນີ້ເດີພີ່ນ້ອງເດີ. ກໍຖືວ່າມື້ນີ້ກໍຝົນຕົກ ທາງທີມງານຊ່າງກໍບໍ່ໄດ້ດຳເນີນວຽກດຳເນີນງານ ເພິ່ນຈະເຮັດຢູ່ໃນພີ່ນ້ອງເອີຍ ຈະບໍ່ເຮັດຢູ່ນອກ. ຢູ່ນອກນີ້ຝົນຕົກເຮັດບໍ່ໄດ້ເລີຍ. ບາງຢ່າງນີ້ຕົກແຮງກວ່ານີ້ເດ້ພີ່ນ້ອງ. ກໍບໍ່ມີລົມ ບັດນີ້ມີລົມອີກບັດນີ້. ພຸ້ນ ມາເບິ່ງດ້ານນອກພີ່ນ້ອງເນາະ. ໂທ້ ພໍດີພໍ່ແມ່ພີ່ນ້ອງເພິ່ນກະ FC ເພິ່ນກະໄດ້ແຊັດມາວ່າ ເປັນຫຍັງຄືບໍ່ເຫັນລົງຄລິບວ່າ ມື້ນີ້ຍັງບໍ່ເຫັນຄລິບເລີຍ. ຝົນຕົກເດີພີ່ນ້ອງເດີ ຝົນຕົກ ພໍດີທາງຊ່າງເພິ່ນກະບໍ່ໄດ້ເຮັດຫຍັງພີ່ນ້ອງເນາະ ກໍເລີຍບໍ່ໄດ້ມີການເຄື່ອນໄຫວອີ່ຫຍັງ. ເພິ່ນຕ່າງວ່າເປັນແບບມື້ພັກຜ່ອນເລີຍມື້ນີ້ ເພິ່ນເຮັດສ່ຳໃດສ່ຳໜຶ່ງຊື່ໆ ເພິ່ນຈັບຫຼ່ຽມເສົາຊື່ໆ ມື້ນີ້ ກໍຕາມທີ່ບ່າວຕູນໄດ້ຖ່າຍໄດ້ອັບເດດຫັ້ນແຫຼະ. ແຕ່ວ່າຕອນນີ້ເພິ່ນຕ້ອງການສາມຫຼ່ຽມພີ່ນ້ອງ ສາມຫຼ່ຽມເພື່ອໄດ້ຈັບຫຼ່ຽມຫັ້ນລະ ໃຫ້ມັນງາມ ເພິ່ນວ່າ. ກໍອີກປະມານ 3 ຫຼື 4 ມື້ກໍໜ້າຈະແລ້ວ ຄັນຊ່າງເພິ່ນບໍ່ໄດ້ໄປທາງໃດພີ່ນ້ອງເອີຍ. ຄັນຊ່າງເພິ່ນບໍ່ໄປທາງໃດ ແລ້ວກະເລື່ອງຈັບບອກຈັບບົວ ບ່າວຕູນກໍວ່າຊິລົມເລື່ອງຈັບບົວນີ້ແຫຼະ ກັບຊ່າງນີ້ເລີຍ ກັບຊ່າງທີມງານນີ້ແຫຼະ ຊິລົມນຳເພິ່ນເລີຍ. ຕິດບົວນີ້ເພິ່ນຊິຄິດນຳເທົ່າໃດພີ່ນ້ອງ ຊິລົມນຳເພິ່ນເອົາ. ໄປພີ່ນ້ອງ ໄປຫາ ໄປຮ້ານ ໄປຊື້ບົວກ່ອນ ເອີຍ ໄປຊື້ສາມຫຼ່ຽມຫັ້ນກ່ອນ. ມາເອົາກະຕິບເຂົ້າບໍ່? ໂຕນີ້ນີ້ ຄັນຢາກລ້າງຖ້ວຍກໍເອົາໄດ້ເດ້. ເຮັດເປັນ ບໍ່ແມ່ນແນວລ້າງຖ້ວຍ. ເອົ້າ ເພິ່ນວ່າບໍ່ແມ່ນແນວລ້າງຖ້ວຍ. ລ້າງໄດ້ ລ້າງໄດ້. ເຮັດເປັນລ້າງຖ້ວຍໄດ້ ໃສ່ແຕ່ຊັນໄລຊື່. ເອົາເມືອໄໝ? ມີຢູ່ ມີແລ້ວ. ໂອ້ຍ ຝົນແຮ່ງຕົກ ແຮ່ງຕົກເນາະ ຝົນນີ້ເນາະ. ຊິໄດ້ໄປບໍ່ເດ້ເນາະ ນີ້. ຫຼານກໍບໍ່ຢູ່. ມາເອົາຕິບເຂົ້າພີ່ນ້ອງ ທາງນ້ອງບອງ ເພິ່ນມາເອົາຕິບເຂົ້າ ເພາະວ່າເຮົາກະໃຫ້ຊ່າງ ຕອນທັນເຮົາກະໃຫ້ຊ່າງ ໝູ່ເອີຍ ບໍ່ມີສັນຍານຕອບຮັບ ຖາມວ່າໄປໃສ ນີ້ ໂອ້ ຝົນຕົກພີ່ນ້ອງເອີຍ ນີ້ ພຸ້ນ ອັນນີ້ກະເມືອລະ. ຈັ່ງຊີ້ແຫຼະພີ່ນ້ອງເນາະ ເຮັດເຮືອນຍາມຝົນ ຊ່ວງໜ້າຝົນຈັ່ງຊີ້ ມັນກະມີອຸປະສັກ. ບ່າວຕູນກະຢາກຈະໄປຢາມສວນພໍແຫ້ງພີ່ນ້ອງເນາະ ຢາກໄປເບິ່ງສວນ ຢາກຈະສີດຢາ ບໍ່ທັນໄດ້ໄປສີດຊ້ຳ. ໄປສີດຢາຂ້າເພ້ຍກາແຟ. ຫຍ້າໜ້າຈະຂຶ້ນຫຼາຍລະຊ່ຳນີ້ ໃຫ້ຝົນນີ້ເຊົາຕົກກ່ອນ ແລ້ວຈຶ່ງໄດ້ໄປບາດດຽວ ແລ້ວກໍໄປສີດຢາຂ້າຫຍ້າເລີຍ ສຳລັບຢູ່ສວນ. ໂອເຄພີ່ນ້ອງເນາະ ກະສຳລັບຄລິບນີ້ ບ່າວຕູນຊິໄດ້ຈົບຄລິບພຽງເທົ່ານີ້ກ່ອນພີ່ນ້ອງເອີຍ ກະບໍ່ໄດ້ມີຫຍັງມາກມາຍພີ່ນ້ອງເນາະ ກະຕ້ອງຂໍໂທດຂໍອະໄພຫຼາຍໆ ທີ່ບໍ່ໄດ້ມີຄລິບໃຫ້ເບິ່ງໃນມື້ນີ້. ມີກະຊ້າແດ່ຈັກໜ່ອຍພີ່ນ້ອງເນາະ ກະຈັ່ງໃດກະຂໍໂທດຂໍອະໄພຫຼາຍໆ ນຳພໍ່ແມ່ພີ່ນ້ອງຫຼາຍໆ ທີ່ບ່າວຕູນບໍ່ໄດ້ອັບເດດຫຍັງ. ກະເນື່ອງຈາກວ່າຝົນຕົກນີ້ແຫຼະ ທາງທີມງານຊ່າງເພິ່ນກະບໍ່ໄດ້ເຮັດຫຍັງ ກະເລີຍບໍ່ໄດ້ຖ່າຍ. ທີ່ຈິງເພິ່ນກໍໄດ້ເຮັດຢູ່ ແຕ່ວ່າກໍບ່າວຕູນໂທຖາມຢູ່ວ່າມື້ນີ້ໄດ້ເຮັດວຽກບໍ່ ເພິ່ນວ່າບໍ່ ເພິ່ນວ່າບໍ່ໄດ້ເຮັດເດີ. ບ່າວຕູນກໍເລີຍຄິດວ່າ ເພິ່ນໜ້າຈະພັກຜ່ອນຄືກັນ ເພາະວ່າຝົນຕົກບໍ່ໄດ້ເຮັດຫຍັງ. ບາດແລ້ວບ່າວຕູນມາເພິ່ນກໍເຮັດຈັບຫຼ່ຽມເສົາພີ່ນ້ອງເອີຍ. ເອົາ ໄປພີ່ນ້ອງ ເຈີກັນໃນຄລິບຕໍ່ໄປພີ່ນ້ອງເອີຍ. ສຳລັບຄລິບນີ້ຂໍຕົວລາໄປກ່ອນພີ່ນ້ອງເອີຍ. ສະບາຍດີເດີພີ່ນ້ອງ ໄປ.